ທຸກຄົນ ສຳລັບໃຜທີ່ມາເນາະ ອາດຈະສົງໄສວ່າ ເອົ້າ ແລ້ວຖ້າຂ້ອຍຢາກມາກາບໄຫວ້ ແມ່ນຂ້ອຍຕ້ອງກຽມອີ່ຫຍັງມາແດ່? ໃນມື້ນີ້ ດຽວເຮົາໄປອະທິບາຍໃຫ້ທຸກຄົນເຂົ້າໃຈນຳກັນ. ໂດຍ ເຊິ່ງລີ້ຟູຕາມຽວຂອງເຮົາໄດ້ທຳການກຽມເຄື່ອງໄຫວ້ຕ່າງໆມາໃຫ້ທຸກຄົນໄດ້ບູຊາ ເພື່ອນຳມາກາບໄຫວ້ເປັນທີ່ຮຽບຮ້ອຍທຸກຄົນ. ເຊິ່ງຈະມີຫຍັງແດ່ນັ້ນ ດຽວເຮົາໄປເບິ່ງນຳກັນເລີຍ. ເຊິ່ງແຕ່ລະຢ່າງຈະມີຄວາມໝາຍຫຍັງແດ່ນັ້ນ ດຽວເຮົາມາເບິ່ງນຳກັນເລີຍທຸກຄົນ. ຢ່າງເຊັ່ນທຸກຄົນ ອັນທຳອິດ ການຈູດທູບ ກໍຄືການສະແດງເຖິງຄວາມເຄົາລົບ ແລະ ການບອກກ່າວຄຳອະທິຖານ. ເຊິ່ງໃນຫັ້ນທຸກຄົນ ຄວັນທູບໝາຍເຖິງແທນຈິດໃຈທີ່ບໍລິສຸດ ແລະ ຄວາມຕັ້ງໃຈຂອງເຮົານັ້ນເອງ. ຕໍ່ມາທຸກຄົນ ກໍເປັນການຈຸດທຽນຄູ່ນັ້ນເອງ. ທຽນປຽບເຖິງທຽນແສງສະຫວ່າງ ເປັນປັນຍາ ແລະ ຄວາມຈະເລີນ. ການທີ່ເຮົາໄຕ້ທຽນຄູ່ນັ້ນ ກໍເພື່ອທີ່ຈະແທນຄວາມສົມດຸນຂອງຢິນຢາງນັ້ນເອງທຸກຄົນ. ຕໍ່ໄປທຸກຄົນ ກໍຈະເປັນປ້າຍໃນການຂຽນຄຳຂໍພອນຂອງເຮົານັ້ນເອງທຸກຄົນ. ເຊິ່ງກໍສາມາດຂຽນຄຳຂໍພອນຂອງເຮົາລົງໄປໄດ້ ແລ້ວກໍນຳໄປຜູກໄວ້ທີ່ຂ້າງໆຕົວວັດທຸກຄົນ. ເຊິ່ງຕໍ່ໄປກໍເປັນນ້ຳມັນຕະກຽງທຸກຄົນ. ການທີ່ເຮົາເອົານ້ຳມັນໄປເຕີມຕໍ່ໃສ່ຕະກຽງ ກໍໝາຍເຖິງການຕໍ່ແສງສະຫວ່າງ, ການເພີ່ມບຸນ, ເພີ່ມອາຍຸຍືນ ແລະ ໃຫ້ສຸຂະພາບຂອງເຮົາແຂງແຮງໝັ້ນຍືນ, ມີສະຕິປັນຍາຢ່າງປ່ອງໃສທຸກຄົນ. ເຊິ່ງຕໍ່ມາກໍເປັນເຈ້ຍໄຫວ້, ຊຸດເຈ້ຍໄຫວ້ຂອງເຮົາທຸກຄົນ. ເຊິ່ງເຈ້ຍໄຫວ້ນີ້ສະແດງເຖິງອີ່ຫຍັງທຸກຄົນ? ສະແດງເຖິງຄວາມເຄົາລົບ ແລະ ຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດ ແລະ ເປັນການຂໍພອນໃນປີໃໝ່ນັ້ນເອງທຸກຄົນ. ເຊິ່ງທັງໝົດນີ້ກໍມີໄວ້ໃຫ້ທຸກຄົນສາມາດມາບູຊາເພື່ອນຳໄປກາບໄຫວ້ໄດ້ແລ້ວ ຢູ່ທີ່ວັດຟູເຕີມຽວຂອງພວກເຮົາໃນຕົວວັດເລີຍທຸກຄົນ. ເຊິ່ງໃນການກາບໄຫວ້ກໍຈະມີເປັນລຳດັບລຳດັບໄປເນາະທຸກຄົນ, ເລີ່ມຈາກການໄຕ້ທຽນ, ການຈຸດທູບ, ການອະທິຖານ ແລ້ວກໍເຕີມນ້ຳມັນຕະກຽງ.